ສະບາຍດີ, ຂ້າພະເຈົ້ານາງ ໃຈມະນີ ແສງມະນີ ສາຂາຄູຟີຊິກສາດປີ 2. ມື້ນີ້ຂ້າພະເຈົ້າຈະມາສອນວິທີການຫາຂໍ້ມູນ ແລະ ການຕັດຕໍ່ວິດີໂອເພື່ອອັບລົງຢູທູບ. ເຊິ່ງມື້ນີ້ເຮົາຈະມາຄົ້ນຫາໃນຫົວຂໍ້ ການກຳນົດທິດ ແລະ ການຫາຕຳແໜ່ງຂອງດວງອາທິດ. ເຊິ່ງຈະເປັນແນວໃດ ເຮົາໄປຕິດຕາມນຳກັນເລີຍ. ຂັ້ນຕອນແລກໃຫ້ເຮົາເຂົ້າໄປທີ່ກູເກີນ ແລ້ວເສີດຫາຂໍ້ມູນທີ່ເຮົາຕ້ອງການ, ໂດຍເຮົາຈະເສີດເປັນພາສາໄທ ເພື່ອທີ່ຈະໄດ້ຂໍ້ມູນທີ່ລະອຽດກວ່າ, ແລ້ວເອັນເຕີ ແລ້ວມັນຈະຂຶ້ນລິ້ງທີ່ຕ່າງໆ ເພື່ອໃຫ້ເຮົາເລືອກ, ແລ້ວເຮົາກົດເຂົ້າໄປລິ້ງທີ່ເຮົາຕ້ອງການ ແລະ ກວດເບິ່ງຂໍ້ມູນໃນລິ້ງຫັ້ນວ່າຕົງຕາມສິ່ງທີ່ເຮົາຕ້ອງການຫຼືບໍ່. ຕາມທີ່ເຮົາເບິ່ງຂໍ້ມູນໃນລິ້ງນີ້ ມັນຕົງຕາມທີ່ເຮົາຕ້ອງການ, ກໍຄືມັນມີທັງການກຳນົດທິດ ແລະ ການຫາຕຳແໜ່ງຂອງດວງອາທິດ. ຫຼັງຈາກນັ້ນໃຫ້ເຮົາກັອບປີ້ລິ້ງໄວ້ ເພື່ອເປັນຫຼັກຖານອ້າງອີງເວລາອັບຄລິບລົງ. ແລະ ເຮົາກໍບັນທຶກເອົາຮູບທີ່ກ່ຽວກັບຫົວຂໍ້ຂອງເຮົາໄວ້ ເພື່ອນຳໄປຕັດຕໍ່ໃສ່ໃນຄລິບວິດີໂອ. ຫຼັງຈາກເຮົາໄດ້ຂໍ້ມູນແລ້ວ ໃຫ້ເຮົາເຂົ້າໄປທີ່ແອັບ Movie Maker ແລະ ນີ້ຄືໜ້າຕ່າງຂອງ Movie Maker ມັນຈະເປັນລັກສະນະນີ້. ຫຼັງຈາກນັ້ນໃຫ້ເຮົາເຂົ້າໄປເອົາຮູບ, ຮູບແລກທີ່ເຮົາຈະໃສ່ ແລ້ວຂຽນຫົວຂໍ້ໃສ່ ຄືວິຊາດາລາສາດ ເລື່ອງການກຳນົດທິດ ແລະ ການຫາຕຳແໜ່ງຂອງດວງອາທິດ. ແລ້ວເຮົາຈະປ່ຽນຟອນຂອງມັນໃຫ້ເປັນເພັດສະຫຼາດ ເພື່ອທີ່ມັນຈະງາມກວ່າເກົ່າ. ແລະ ຫຼັງຈາກນັ້ນໃຫ້ເຮົາເຂົ້າໄປເອົາຮູບຂອງຜູ້ທີ່ນຳພາ, ໂດຍຜູ້ທີ່ນຳພາແມ່ນອາຈານ ປາວີ ສຸວັນນະວົງ. ແລ້ວເຮົາກໍເຂົ້າໄປເລືອກຮູບທີ່ເຮົາຕ້ອງການໃສ່ໃນໜ້າຕ່າງຕໍ່ໄປ, ແລ້ວຂຽນຄຳເວົ້າທີ່ເຮົາຕ້ອງການໃສ່. ກໍຄືໃນນີ້ເຮົາຈະຂຽນໃນຫົວຂໍ້ຂອງເຮົາກໍຄື ການກຳນົດທິດ ແລະ ຂອງດວງອາທິດ. ແລ້ວໃຫ້ເຮົາເລືອກຮູບຕໍ່ໄປ, ໂດຍຮູບທີ່ເຮົານຳມາ, ຂໍ້ມູນທີ່ເຮົານຳມາຕ້ອງຕົງກັບຄຳເວົ້າທີ່ເຮົາຈະບັນທຶກໃສ່ໃນວິດີໂອ. ຫຼັງຈາກທີ່ເຮົາຕັດຕໍ່ວິດີໂອສົມບູນແລ້ວ, ເຮົາຈະນຳຂໍ້ມູນທີ່ເຮົາແປຈາກພາສາໄທມາເປັນພາສາລາວ ແລ້ວບັນທຶກເຂົ້າປະກອບໃສ່ວິດີໂອທີ່ເຮົາຕັດຕໍ່ ໂດຍເຂົ້າມາທີ່ນີ້ແລ້ວບັນທຶກສຽງໃສ່, ໂດຍສຽງຂອງເຮົາ ແລະ ວິດີໂອຕ້ອງຕົງກັນ. ຫຼັງຈາກທີ່ເຮົາປະກອບເພງ, ບັນທຶກສຽງວິດີໂອຄົບຖ້ວນແລ້ວ, ໃຫ້ເຮົາກວດເບິ່ງຄືນວ່າວິດີໂອຂອງເຮົາຕັດຕໍ່ມານັ້ນສົມບູນແບບຕາມທີ່ເຮົາຕ້ອງການຫຼືບໍ່ ແລະ ຫຼັງຈາກນັ້ນໃຫ້ເຮົາເຊບວິດີໂອນັ້ນໂດຍທີ່ເຂົ້າໄປທີ່ເຊບມູວີທາງດ້ານເບື້ອງຂວາ, ແລ້ວມັນຈະເຊບໃຫ້ເຮົາປະມານ 2 ນາທີ, ວິດີໂອຂອງເຮົາຈະຄົບຖ້ວນສົມບູນ. ຫຼັງຈາກທີ່ເຮົາເຊບແລ້ວ ໃຫ້ເຮົາເຂົ້າໄປທີ່ກູເກີນ ແລ້ວເຂົ້າໄປທີ່ຢູທູບ ແລ້ວມັນຈະຂຶ້ນໜ້າຕ່າງແບບນີ້ໃຫ້ເຮົາ ແລະ ຫຼັງຈາກນັ້ນໃຫ້ເຮົາຄລິກໄປທີ່ວິດີໂອ ແລ້ວຄລິກຄຳວ່າອັບໂຫຼດ ແລ້ວມັນຈະມີລູກສອນຂຶ້ນມາໃຫ້ເຮົາ ແລ້ວເຮົາຄລິກໃສ່ລູກສອນ ແລ້ວເລືອກວິດີໂອທີ່ເຮົາຕ້ອງການທີ່ຈະອັບໂຫຼດ. ຫຼັງຈາກນັ້ນມັນຈະອັບໂຫຼດໃຫ້ເຮົາ ແລະ ເວລາທີ່ເຮົາຖ້ານີ້ ເຮົາກໍມາຂຽນຫົວຂໍ້ໃສ່ ຫົວຂໍ້ທີ່ເຮົາຈະໃສ່ ແລ້ວກໍຂຽນຄຳອະທິບາຍ ແລະ ລິ້ງໃສ່ ແລະ ລໍຖ້າມັນອັບໂຫຼດຈົນສຳເລັດ ແລະ ຫຼັງຈາກນັ້ນເຮົາຈະໄດ້ວິດີໂອອັບໂຫຼດລົງຢູທູບຢ່າງສົມບູນ. ຫຼັງຈາກອັບໂຫຼດແລ້ວ ໃຫ້ເຮົາລອງເຂົ້າໄປທີ່ກູເກີນ ແລ້ວເສີດຫາຫົວຂໍ້ທີ່ເຮົາອັບລົງຢູທູບມື້ກີ້ ເບິ່ງວ່າມັນຈະອັບລົງຈິງຫຼືບໍ່. ເມື່ອເຮົາເຫັນຢູທູບທີ່ເຮົາອັບລົງແລ້ວ, ເຮົາລອງມາກວດເບິ່ງວ່າຂໍ້ມູນຂອງເຮົາຖືກຕ້ອງແລ້ວຫຼືບໍ່ ຫຼືວ່າຖ້າມີຂໍ້ຜິດພາດໃດ ເຮົາກໍຈະມາເຂົ້າ ໂຕແກ້ໄຂ.